ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ທຳອິດນີ້ໄປຕິດຕາມທີ່ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ນຳພາຄະນະຜູ້ແທນເຂົ້າຮ່ວມພິທີສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕຸພູມຄົບຮອບ 80 ປີ ທີ່ນະຄອນຫຼວງມົສກູ ສະຫະພັນຣັດເຊຍ. ໃນວັນທີ 9 ພຶດສະພາ 2025, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ຜູ້ຕາງໜ້າພິເສດຂອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ນຳພາຄະນະຜູ້ແທນລາວເຂົ້າຮ່ວມພິທີສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕຸພູມຄົບຮອບ 80 ປີ ທີ່ນະຄອນຫຼວງມົສກູ ສະຫະພັນຣັດເຊຍ. ການສະເຫຼີມສະຫຼອງວັນໄຊຊະນະສົງຄາມປົກປ້ອງປິຕຸພູມ ເປັນໜຶ່ງໃນເຫດການປະຫວັດສາດທີ່ສຳຄັນຂອງປະຊາຊາດຣັດເຊຍ ແລະ ມວນມະນຸດ, ເຊິ່ງໄດ້ຈັດຕັ້ງຂຶ້ນເພື່ອຈາລຶກຄຸນງາມຄວາມດີ ແລະ ສະແດງຄວາມຮູ້ບຸນຄຸນຕໍ່ບັນດານັກຮົບກອງທັບແດງໂຊວຽດ ແລະ ທຸກຄົນທີ່ເສຍສະຫຼະຊີວິດເພື່ອປົກປ້ອງປິຕຸພູມ ຈົນສາມາດຍາດມາໄດ້ໄຊຊະນະແຫ່ງສະຫະພັນຣັດເຊຍ. ໄຊຊະນະດັ່ງກ່າວ ຖືເປັນຄວາມທະນົງໃຈຂອງປະຊາຊົນສະຫະພາບໂຊວຽດໃນເມື່ອກ່ອນ, ກໍຄືສະຫະພັນຣັດເຊຍໃນປັດຈຸບັນ. ພິທີສະເຫຼີມສະຫຼອງຄັ້ງນີ້ ມີບັນດາຜູ້ນຳ ແລະ ຜູ້ຕາງໜ້າຈາກຫຼາຍປະເທດເຂົ້າຮ່ວມ, ເຊິ່ງໄດ້ມີຫຼາຍກິດຈະກຳສຳຄັນ ເປັນຕົ້ນ ການສະແດງກ້ອນກຳລັງປະກອບອາວຸດ ແລະ ການເດີນສວນສະໜາມຂອງກ້ອນກຳລັງຂອງເຫຼົ່າທັບຕ່າງໆ, ເຊິ່ງໃນນັ້ນ ຄັ້ງທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໄດ້ສົ່ງກ້ອນກຳລັງກອງທັບປະຊາຊົນລາວເຂົ້າຮ່ວມເດີນສວນສະໜາມ ຮ່ວມກັບກ້ອນກຳລັງຂອງກອງທັບຣັດເຊຍ ແລະ ກ້ອນກຳລັງກອງທັບຈາກຫຼາຍປະເທດ. ພິທີດັ່ງກ່າວແມ່ນດຳເນີນໄປດ້ວຍບັນຍາກາດຈົບງາມ ແລະ ເບີກບານມ່ວນຊື່ນ. ວັນແຫ່ງໄຊຊະນະມະຫາສົງຄາມປົກປ້ອງປິຕຸພູມຄົບຮອບ 80 ປີ, ມະຫາສົງຄາມປ້ອງກັນປິຕຸພູມໄດ້ຝາກບາດແຜອັນເຈັບປວດຢູ່ໃນດວງໃຈຂອງຄົນຫຼາຍລ້ານຄົນ. ສົງຄາມໄດ້ເລີ່ມຕົ້ນຂຶ້ນໃນຕອນເຊົ້າມືດຂອງວັນທີ 22 ມິຖຸນາ ປີ 1941 ພາຍຫຼັງນາຊີເຢຍລະມັນຂອງຮິດເລີໄດ້ທໍລະຍົດໂຈມຕີສະຫະພາບໂຊວຽດ. ເຖິງແມ່ນວ່າເຢຍລະມັນໄດ້ລົງນາມໃນສັນຍາວ່າດ້ວຍການບໍ່ຮຸກຮານກັນໃນເດືອນສິງຫາ 1939 ກໍຕາມ, ແຕ່ພາຍຫຼັງຮິດເລີຂຶ້ນກຳອຳນາດ ກໍໄດ້ສັ່ງໃຫ້ກອງກຳລັງຂອງນາຊີເຢຍລະມັນເຄື່ອນທັບໄປທາງທິດຕາເວັນອອກ ເພື່ອກວາດລ້າງປະເທດຂອງພວກເຮົາອອກຈາກແຜນທີ່ໂລກ. ຫຼັງຈາກນັ້ນ ການຕໍ່ສູ້ທີ່ຫຍຸ້ງຍາກທີ່ສຸດໄດ້ແກ່ຍາວເປັນເວລາ 1,418 ວັນ, ເຊິ່ງແມ່ນການຕໍ່ສູ້ດ້ວຍຄວາມພິລະອາດຫານ, ເສຍສະຫຼະເລືອດເນື້ອຂອງບັນພະບຸລຸດທີ່ເປັນປູ່ຍ່າຕາຍາຍ ແລະ ລູກຫຼານຂອງພວກເຮົາ, ຈົນນຳໄປສູ່ໄຊຊະນະອັນຍິ່ງໃຫຍ່. ໃນໄລຍະທຳອິດຂອງສົງຄາມ, ກອງທັບໂຊວຽດໄດ້ຮັບຄວາມສູນເສຍຢ່າງໜັກໜ່ວງ ແລະ ໄດ້ເສຍດິນແດນຂະໜາດໃຫຍ່, ແຕ່ສັດຕູກໍໄດ້ຮັບການສູນເສຍຢ່າງໃຫຍ່ຫຼວງທີ່ບໍ່ເຄີຍພົບພໍ້ມາກ່ອນເຊັ່ນກັນ, ທີ່ຕ່າງຈາກຜົນສຳເລັດໃນສົງຄາມໄລຍະສັ້ນຢູ່ແນວໜ້າຕາເວັນຕົກໃນກ່ອນໜ້ານັ້ນ. ໜຶ່ງໃນຈຸດປ່ຽນແປງໃນໄລຍະຕົ້ນຂອງສົງຄາມ ແມ່ນການປົກປ້ອງນະຄອນຫຼວງມົສກູໃນລະດູໃບໄມ້ຫຼົ່ນປີ 1941. ການຕໍ່ສູ້ເພື່ອປົກປ້ອງມົສກູໄດ້ກາຍເປັນໄຊຊະນະທາງຍຸດທະສາດຄັ້ງທຳອິດຂອງກອງທັບແດງ ທີ່ສາມາດຂັດຂວາງແຜນການຂອງຮິດເລີໃນການດຳເນີນສົງຄາມແບບສາຍຟ້າແລບ ແລະ ທັງໄດ້ປຸກລະດົມປະຊາຊົນໂຊວຽດທຸກຄົນໃນການສືບຕໍ່ຕໍ່ສູ້ຕ້ານສັດຕູ. ຂີດໝາຍທີ່ສຳຄັນອັນໜຶ່ງໃນປະຫວັດສາດຂອງມະຫາສົງຄາມປ້ອງກັນປິຕຸພູມ ແມ່ນບັ້ນຮົບເພື່ອປົກປ້ອງເມືອງສະຕາລິນກາດ ທີ່ເລີ່ມຂຶ້ນໃນວັນທີ 17 ກໍລະກົດ ປີ 1942 ເຊິ່ງໄດ້ກາຍເປັນຈຸດປ່ຽນພື້ນຖານ ແລະ ເປັນຈຸດຊີ້ຊະຕາຂອງສົງຄາມ. ໃນເດືອນມັງກອນ ປີ 1943 ແມ່ນອີກເຫດການໜຶ່ງທີ່ສຳຄັນໄດ້ເກີດຂຶ້ນຄື ການສາມາດທຳລາຍວົງປິດລ້ອມຂອງເມືອງເລນິນກຣາດ. ໃນເດືອນກຸມພາ, ກອງທັບແດງສາມາດປົດປ່ອຍເມືອງກຣູສ ແລະ ໃນເດືອນກໍລະກົດ ປີ 1943 ບັ້ນຮົບຢູ່ເມືອງກຣູສໄດ້ກາຍເປັນໜຶ່ງໃນບັ້ນຮົບທີ່ມີການຕໍ່ສູ້ດ້ວຍລົດຖັງທີ່ໃຫຍ່ທີ່ສຸດໃນປະຫວັດສາດ, ເຊິ່ງໄຊຊະນະດັ່ງກ່າວໄດ້ເຮັດໃຫ້ກອງທັບແດງສາມາດເລີ່ມດຳເນີນການທາງຍຸດທະສາດໄດ້ໃນທີ່ສຸດ. ໃນຂະນະທີ່ກອງທັບໂຊວຽດໄດ້ເຄື່ອນທັບໄປທາງຕາເວັນຕົກ, ເຂົາເຈົ້າສາມາດປົດປ່ອຍດິນແດນທີ່ຖືກຍຶດຄອງ, ເຊິ່ງໄດ້ນຳເອົາຄວາມຫວັງ ແລະ ຄວາມສຸກໃຫ້ແກ່ປະຊາຊົນທ້ອງຖິ່ນ. ໃນລະດູໃບໄມ້ຫຼົ່ນ, ບັ້ນຮົບຕາມແມ່ນ້ຳ ເດີນີບໂປ ໄດ້ສິ້ນສຸດລົງ, ເຮັດໃຫ້ເມືອງໂດເນັດ ແລະ ເມືອງໂນໂວໂຣຊີອິດ ໄດ້ຮັບການປົດປ່ອຍໃນທ້າຍປີ 1943. ໃນລະດູໃບໄມ້ປົ່ງ, ກອງກຳລັງຂອງກອງທັບແດງໄດ້ຂັບໄລ່ພວກຟາຊິດອອກຈາກເມືອງໂອເດຊາ, ເມືອງໄຄຣເມຍ ແລະ ເມືອງເຊວາໂຊໂປນ ໃນທ້າຍເດືອນມິຖຸນາ ປີ 1944. ບັ້ນຮົບບາກຣາຕິໂອນ ເຊິ່ງແມ່ນບັ້ນຮົບຍຸດທະສາດເພື່ອບຸກໂຈມຕີບັນດາປະເທດທີ່ມີຊື່ສຽງໄດ້ເລີ່ມຂຶ້ນ ແລະ ໄດ້ນຳໄປສູ່ການປົດປ່ອຍເບລາລຸສ, ໂມນໂດວາ, ບັນດາປະເທດຢູ່ແຫຼມບານຕິກ ແລະ ຕໍ່ມາບັນດາປະເທດເອີຣົບ ຄື ການປົດປ່ອຍປະເທດຢູໂກສວາລີ ຈາກການຍຶດຄອງຂອງຟາຊິດເຢຍລະມັນ ແລະ ປົດປ່ອຍປະເທດໂຣມານີ ແລະ ບູນກາລີ ຈາກພວກກຳອຳນາດທີ່ເປັນຜູ້ສົມຮູ້ຮ່ວມຄິດກັບຮິດເລີ. ໃນປີນັ້ນ, ກອງທັບແດງໂຊວຽດຍັງສາມາດບຸກຕີເຂົ້າໄປເຖິງເຊັກໂກສະໂລວາກີ ແລະ ຮົງກາລີ ແລະ ສືບຕໍ່ບັ້ນຮົບບຸກໂຈມຕີຈົນສາມາດປົດປ່ອຍເມືອງວາກໂຊວີໃນເດືອນມັງກອນປີ 1945, ເມືອງບູດາເປສໃນເດືອນກຸມພາ ແລະ ເມືອງບຣາຕິສສະລາວາ ແລະ ເມືອງວຽນນາ ໃນເດືອນເມສາປີ 1945. ໃນໄລຍະດັ່ງກ່າວ, ກອງທັບໂຊວຽດຍັງໄດ້ເອົາຊະນະພວກຟາຊິດຢູ່ເມືອງໂຄນິສແບັກ. ຈາກຜົນຂອງການສູ້ຮົບຢ່າງນອງເລືອດ, ມາຮອດທ້າຍເດືອນເມສາ, ທຸກແຫ່ງໄຊຊະນະໄດ້ຖືກບົກສະບັດຢູ່ເທິງຫຼັງຄາຕຶກສະພາຂອງຟາຊິດເຢຍລະມັນ ແລະ ໃນຕົ້ນເດືອນພຶດສະພາ, ກອງທະຫານສັດຕູຢູ່ແບກແລງໄດ້ຖືກດັບສູນ ແລະ ໃນວັນທີ 8 ພຶດສະພາ, ວັນທີ 9 ພຶດສະພາຕາມເວລາມົສກູ, ເຢຍລະມັນໄດ້ລົງນາມໃນສັນຍາຍອມຈຳນົນຢ່າງບໍ່ມີເງື່ອນໄຂຕໍ່ສະຫະພາບໂຊວຽດ ແລະ ກຸ່ມປະເທດພັນທະມິດຕໍ່ຕ້ານຮິດເລີ. ນັບແຕ່ເວລານັ້ນເປັນຕົ້ນມາ, ພວກເຮົາໄດ້ສະເຫຼີມສະຫຼອງວັນທີ 9 ພຶດສະພາ ເປັນວັນແຫ່ງການສິ້ນສຸດຂອງມະຫາສົງຄາມປ້ອງກັນປິຕຸພູມ ແລະ ວັນແຫ່ງມະຫາໄຊຊະນະຂອງພວກເຮົາ. ປະຊາຊົນລາວກໍໄດ້ຮັບຜົນສະທ້ອນຈາກສົງຄາມໂລກຄັ້ງທີສອງເຊັ່ນດຽວກັນ, ເນື່ອງຈາກຢູ່ພາຍໃຕ້ການຍຶດຄອງຂອງຜູ້ຮຸກຮານພາຍນອກຄື ລັດທິລ່າເມືອງຂຶ້ນຝຣັ່ງ ແລະ ລັດທິຂຸນເສິກຍີ່ປຸ່ນ, ເຊິ່ງການປະລາໄຊຂອງພວກຟາຊິດໄດ້ເປັນແຮງກະຕຸ້ນຂະບວນການຕໍ່ສູ້ປົດປ່ອຍຊາດຢູ່ລາວ. ໄຊຊະນະຂອງສົງຄາມອັນໂຫດຮ້າຍດັ່ງກ່າວ ໄດ້ເຮັດໃຫ້ທົ່ວໂລກຮັບຮູ້ເຖິງຄວາມເດັດດ່ຽວ, ກ້າຫານ, ອົດທົນ ແລະ ຈິດໃຈອັນແຮງກ້າຂອງປະຊາຊົນໂຊວຽດ. ວັນແຫ່ງໄຊຊະນະດັ່ງກ່າວຈະເປັນວັນແຫ່ງການລະນຶກ ແລະ ສະແດງຄວາມຮູ້ບຸນຄຸນຕໍ່ທຸກຄົນທີ່ເສຍສະຫຼະຊີວິດເພື່ອອະນາຄົດແຫ່ງສັນຕິພາບຂອງພວກເຮົາ, ຕໍ່ທຸກຄົນທີ່ກັບຄືນມາຕຸພູມດ້ວຍໄຊຊະນະ ແລະ ຕໍ່ທຸກຄົນທີ່ຢູ່ແນວຫຼັງທີ່ປະຕິບັດໜ້າທີ່ທັງເວັນ ແລະ ຄືນ ເພື່ອຍາດມາໄດ້ແຫ່ງໄຊຊະນະ. ໃນປັດຈຸບັນ, ລັດທິຟາຊິດ ແລະ ນາຊີແບບໃໝ່ທີ່ຟື້ນຄືນໃນບາງພາກພື້ນຂອງໂລກ, ພວກເຮົາຕ້ອງລະນຶກເຖິງນັກຮົບໂຊວຽດ ຜູ້ທີ່ບໍ່ພຽງແຕ່ປົດປ່ອຍປະເທດຊາດຂອງຕົນຈາກພວກຟາຊິດ, ແຕ່ຍັງຊ່ວຍປະຊາຊົນເອີຣົບທີ່ຖືກລະບອບຜະເດັດການຂອງຮິດເລີຍຶດຄອງ ແລະ ຄອບງຳ ສາມາດຢູ່ລອດ ແລະ ຮັກສາອຳນາດອະທິປະໄຕ ແລະ ເອກະລາດແຫ່ງຊາດໄດ້. ນັກຮົບໂຊວຽດໄດ້ປົກປ້ອງໂລກໄວ້ ແລະ ມັນບໍ່ແມ່ນຄວາມບັງເອີນທີ່ວ່າ ໃນກອງປະຊຸມຄົບຄະນະສະມັດຊາໃຫຍ່ອົງການສະຫະປະຊາຊາດຄັ້ງທີ 79 ທີ່ຈັດຂຶ້ນໃນວັນທີ 7 ມີນາ ປີ 2025 ໄດ້ຮັບຮອງເອົາຍັດຕິວ່າດ້ວຍການສິ້ນສຸດຂອງສົງຄາມໂລກຄັ້ງທີສອງຄົບຮອບ 80 ປີ ດ້ວຍຄວາມເປັນເອກະສັນ, ເຊິ່ງຍັດຕິດັ່ງກ່າວມີ 54 ປະເທດໃນທົ່ວໂລກເຂົ້າເປັນເຈົ້າພາບຮ່ວມ, ໃນນັ້ນລວມທັງສາທາລະນະລັດປະຊາທິປະໄຕປະຊາຊົນລາວ. ເນື້ອໃນຂອງຍັດຕິດັ່ງກ່າວໄດ້ເຕືອນໃຫ້ຮູ້ວ່າ ການສິ້ນສຸດຂອງສົງຄາມໂລກຄັ້ງທີສອງ ໄດ້ເປັນເງື່ອນໄຂໃຫ້ແກ່ການສ້າງຕັ້ງອົງການສະຫະປະຊາຊາດ. ຍັດຕິດັ່ງກ່າວຍັງຮຽກຮ້ອງໃຫ້ບັນດາປະເທດສະມາຊິກຮ່ວມມືກັນເພື່ອຕໍ່ສູ້ກັບສິ່ງທ້າທາຍ ແລະ ໄພຄຸກຄາມຕໍ່ສັນຕິພາບ ແລະ ຄວາມໝັ້ນຄົງສາກົນ ພາຍໃຕ້ບົດບາດຂອງອົງການສະຫະປະຊາຊາດເປັນໃຈກາງ. ການຮັບຮອງເອົາຍັດຕິດັ່ງກ່າວ ຍັງເປັນການລະນຶກເຖິງນັກຮົບວິລະຊົນທີ່ໄດ້ຕໍ່ສູ້ຕ້ານລັດທິນາຊີ, ລັດທິຟາຊິດ ແລະ ລັດທິຂຸນເສິກ, ຕະຫຼອດເຖິງພົນລະເຮືອນຫຼາຍລ້ານຄົນທີ່ໄດ້ເສຍຊີວິດຈາກສົງຄາມ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ, ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ ວັອດແອັບ 021-218-585 ແລະ 020-554-67308, ເຟສບຸກ FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ໄດ້ມີການສະເຫຼີມສະຫຼອງຜົນສຳເລັດໂຄງການລົບລ້າງການຕາບອດຈາກພະຍາດແກ່ນຕາຂຸ້ນ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍການຊ່ວຍເຫຼືອລ້າຈາກມູນນິທິແບ່ງປັນຊ່ວຍເຫຼືອເຊິ່ງກັນແລະກັນ ຫຼືວ່າ GX Foundation ຮົງກົງ ສາທາລະນະລັດປະຊາຊົນຈີນ. ພິທີສະເຫຼີມສະຫຼອງຜົນສຳເລັດໂຄງການລົບລ້າງການຕາບອດຈາກພະຍາດແກ່ນຕາຂຸ້ນ ຈັດຂຶ້ນໃນຕອນແລງວັນທີ 9 ພຶດສະພາ 2025 ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ທ່ານ ຫຼຽງ ເຈິນຢິງ ຮອງປະທານສະພາທີ່ປຶກສາການເມືອງແຫ່ງສາທາລະນະລັດປະຊາຊົນຈີນ, ປະທານມູນນິທິແບ່ງປັນຊ່ວຍເຫຼືອເຊິ່ງກັນແລະກັນ ຮົງກົງ ສາທາລະນະລັດປະຊາຊົນຈີນ, ມີລັດຖະມົນຕີກະຊວງສາທາລະນະສຸກ, ທ່ານເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນປະຈຳລາວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ຫຼຽງ ເຈິນຢິງ ປະທານມູນນິທິແບ່ງປັນຊ່ວຍເຫຼືອເຊິ່ງກັນແລະກັນ ຮົງກົງ ສາທາລະນະລັດປະຊາຊົນຈີນ ມີຄວາມເຫັນວ່າ ມູນນິທິແບ່ງປັນຊ່ວຍເຫຼືອເຊິ່ງກັນແລະກັນ ໄດ້ສຳເລັດການຈັດຕັ້ງປະຕິບັດໂຄງການລົບລ້າງພະຍາດແກ່ນຕາຂຸ້ນຢູ່ ສປປ ລາວ. ມູນນິທິໄດ້ຈັດພິທີສະເຫຼີມສະຫຼອງຜົນສຳເລັດທີ່ນະຄອນຫຼວງວຽງຈັນ ວັນທີ 9 ພຶດສະພາ ແລະ ໄດ້ຮ່ວມກັບກະຊວງສາທາລະນະສຸກ ປະກາດລົບລ້າງກໍລະນີຄົນເຈັບພະຍາດແກ່ນຕາຂຸ້ນ ທີ່ຍັງບໍ່ທັນຮັບການປິ່ນປົວຢູ່ນະຄອນຫຼວງວຽງຈັນ, ແຂວງຫຼວງພະບາງ ແລະ ແຂວງຈຳປາສັກ. ນັບແຕ່ເດືອນກັນຍາປີ 2022 ເປັນຕົ້ນມາ, ມູນນິທິໄດ້ສົ່ງທີມການແພດ 10 ຊຸດ ແລະ ພະຍາບານການແພດ 73 ຄົນ, ລວມ 84 ຄົນ ເພື່ອດຳເນີນການກວດຕາໃຫ້ປະຊາຊົນ 6,500 ກວ່າຄົນ, ສຳເລັດການຜ່າຕັດ 5,768 ກໍລະນີ. ຈາກຜົນສຳເລັດດັ່ງກ່າວ ເຮັດໃຫ້ລາວເປັນປະເທດທຳອິດໃນທົ່ວໂລກ ທີ່ມູນນິທິໄດ້ສຳເລັດເປົ້າໝາຍການລົບລ້າງຄົນເຈັບພະຍາດແກ່ນຕາຂຸ້ນ ໂດຍໃຊ້ເວລາໃນການຈັດຕັ້ງປະຕິບັດໂຄງການ 6 ປີ ແລະ ນີ້ກໍເປັນການແບ່ງປັນຊ່ວຍເຫຼືອເຊິ່ງກັນແລະກັນ ຈະສືບຕໍ່ນຳກຳລັງໃໝ່ມາສູ່ການລົງເລິກສ້າງຄູ່ຮ່ວມຊະຕາກັບລາວ-ຈີນໃນຍຸກສະໄໝໃໝ່ ໂດຍຜ່ານການຮ່ວມມືໃນຂະແໜງການແພດ ແລະ ສາທາລະນະສຸກ. ທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ ໄດ້ມີຄວາມເຫັນໃນການສະເຫຼີມສະຫຼອງຜົນສຳເລັດໂຄງການລົບລ້າງການຕາບອດຈາກພະຍາດແກ່ນຕາຂຸ້ນຄັ້ງນີ້ວ່າ, ພັກລັດຖະບານຕີລາຄາສູງຕໍ່ການຊ່ວຍເຫຼືອອັນລ້ຳຄ່າຂອງພັກ, ລັດ ແລະ ປະຊາຊົນຈີນໃຫ້ແກ່ລາວ, ໂດຍສະເພາະແມ່ນການຊ່ວຍເຫຼືອອັນໃຫຍ່ຫຼວງຂອງມູນນິທິແບ່ງປັນຊ່ວຍເຫຼືອເຊິ່ງກັນແລະກັນ ທີ່ໄດ້ຊ່ວຍເຫຼືອຜ່າຕັດແກ່ນຕາຂຸ້ນໃຫ້ແກ່ປະຊາຊົນລາວເປັນຈຳນວນຫຼາຍກວ່າ 5,000 ກໍລະນີ. ໂຄງການຜ່າຕັດແກ່ນຕາຂຸ້ນໄດ້ເລີ່ມຕົ້ນແຕ່ປີ 2019 ຮອດປີ 2025 ໂດຍການເຊັນບົດບັນທຶກລະຫວ່າງກະຊວງສາທາລະນະສຸກແຫ່ງ ສປປ ລາວ ແລະ ມູນນິທິແບ່ງປັນຊ່ວຍເຫຼືອເຊິ່ງກັນແລະກັນ. ຜ່ານການຈັດຕັ້ງປະຕິບັດກໍໄດ້ກາຍເປັນໂຄງການຮ່ວມມືທີ່ມີໝາກຜົນສູງ, ໂດຍນຳເອົາໂອກາດອັນສົດໃສໃໝ່ທີ່ຫາໄດ້ຍາກມາໃຫ້ແກ່ປະຊາຊົນລາວບັນດາເຜົ່າຂອງຜູ້ທີ່ມີບັນຫາດ້ານສາຍຕາໄດ້ກັບມາເບິ່ງເຫັນອີກຄັ້ງ. ການຊ່ວຍເຫຼືອໃນຄັ້ງນີ້, ປະຊາຊົນລາວຜູ້ມີພະຍາດແກ່ນຕາຂຸ້ນທີ່ໄດ້ຮັບການຜ່າຕັດດີແລ້ວ ຈະມີຊີວິດທີ່ດີຂຶ້ນ, ມີອະນາຄົດອັນແຈ່ມໃສ, ຈະປະກອບສ່ວນອັນສຳຄັນເຂົ້າໃນການລົບລ້າງພະຍາດແກ່ນຕາຂຸ້ນ, ກໍຄືວຽກງານສາທາລະນະສຸກຂອງລາວ ໃຫ້ບັນລຸເປົ້າໝາຍໃນການປັບປຸງຄຸນນະພາບຊີວິດຂອງປະຊາຊົນລາວ. ລັດຖະມົນຕີກະຊວງສາທາລະນະສຸກ ສປປ ລາວ ແລະ ຄະນະຜູ້ແທນ ສປ ຈີນ ຮ່ວມປູກຕົ້ນໄມ້ທີ່ລະນຶກທີ່ໂຮງໝໍມະໂຫສົດ ໃນໂອກາດທີ່ທ່ານຮອງປະທານສະພາທີ່ປຶກສາການເມືອງແຫ່ງຊາດ ສປ ຈີນ ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ. ໃນຕອນເຊົ້າວັນທີ 10 ພຶດສະພາ 2025 ສາດສະດາຈານ ດຣ ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ ແລະ ທ່ານ ຫຼຽງ ເຈິນຢິງ ຮອງປະທານສະພາທີ່ປຶກສາການເມືອງແຫ່ງຊາດ ສປ ຈີນ ປະທານມູນນິທິຊ່ວຍເຫຼືອເຊິ່ງກັນແລະກັນ ພ້ອມດ້ວຍຄະນະ ໄດ້ຮ່ວມກັນປູກຕົ້ນໄມ້ທີ່ໂຮງໝໍມະໂຫສົດ ເພື່ອເປັນທີ່ລະນຶກໄວ້ໃນເຂດໂຮງໝໍດັ່ງກ່າວ, ເຊິ່ງແມ່ນໝາກຜົນຂອງໂຄງການຮ່ວມມືລະຫວ່າງລາວ-ຈີນ ທີ່ລັດຖະບານຈີນໄດ້ໃຫ້ການຊ່ວຍເຫຼືອກໍ່ສ້າງຕຶກອາຄານໂຮງໝໍມະໂຫສົດ. ການຊ່ວຍເຫຼືອດັ່ງກ່າວເປັນການປະກອບສ່ວນປັບປຸງຄຸນນະພາບທາງການແພດ ແລະ ຍົກລະດັບການບໍລິການດ້ານສຸຂະພາບໃຫ້ແກ່ປະຊາຊົນນັບມື້ນັບດີຂຶ້ນເປັນກ້າວໆ ແລະ ຍັງເປັນການສ້າງຂະບວນການຕ້ອນຮັບວັນປູກຕົ້ນໄມ້ແຫ່ງຊາດທີ່ຈະມາເຖິງໃນມໍ່ໆນີ້. ໃນໂອກາດນີ້, ຄະນະຜູ້ແທນຍັງໄດ້ຢ້ຽມຢາມ ແລະ ໃຫ້ກຳລັງໃຈການປະຕິບັດໜ້າທີ່ຂອງແພດໝໍ, ພະຍາບານ, ພະແນກກາຍະບຳບັດ ແລະ ຟື້ນຟູໜ້າທີ່ການ, ພະແນກຕາ ແລະ ພະແນກຫູດັງຄໍຕື່ມອີກ. ໃນວັນທີ 10 ພຶດສະພາ 2025 ບໍລິສັດທາງລົດໄຟລາວ-ຈີນຈຳກັດ ແລະ ມູນນິທິ GX ຮົງກົງ ສາທາລະນະລັດປະຊາຊົນຈີນ ໄດ້ຮ່ວມກັນລົງນາມບົດບັນທຶກສືບຕໍ່ການຮ່ວມມືວ່າດ້ວຍການສະກັດກັ້ນຕ້ານພະຍາດໄຂ້ເລືອດອອກ ແລະ ພະຍາດທີ່ເກີດຈາກແມງໄມ້ທີ່ເປັນພາຫະນຳເຊື້ອຕາມແລວທາງລົດໄຟລາວ-ຈີນ. ຮ່ວມລົງນາມໃນສັນຍາສືບຕໍ່ໂຄງການດັ່ງກ່າວ ໂດຍແມ່ນທ່ານນາງ ຫຼຽງເຈິນຢິງ ຮອງປະທານສະພາທີ່ປຶກສາການເມືອງແຫ່ງສາທາລະນະລັດປະຊາຊົນຈີນ, ທັງເປັນປະທານມູນນິທິ GX Foundation ຮົງກົງ ແລະ ທ່ານ ລິວ ຫຼົງ ຜູ້ອຳນວຍການໃຫຍ່ບໍລິສັດທາງລົດໄຟລາວ-ຈີນຈຳກັດ. ໃຫ້ກຽດເຂົ້າຮ່ວມມີທ່ານນາງ ຟາງ ຫົງ ເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນປະຈຳລາວ ພ້ອມຜູ້ຕາງໜ້າກະຊວງສາທາລະນະສຸກ ແລະ ຄະນະການນຳຂອງທັງສອງຝ່າຍ. ພິທີລົງນາມໃນຄັ້ງນີ້ແມ່ນເພື່ອສືບຕໍ່ການຮ່ວມມືລະຫວ່າງບໍລິສັດທາງລົດໄຟລາວ-ຈີນ ແລະ ມູນນິທິ GX ຮົງກົງ. ຜ່ານມາສອງຝ່າຍໄດ້ລົງເລິກການຮ່ວມມືໃນວຽກງານດ້ານສາທາລະນະສຸກ, ໂດຍສະເພາະແມ່ນດ້ານການສະກັດກັ້ນຕ້ານພະຍາດໄຂ້ເລືອດອອກຕາມແລວທາງລົດໄຟລາວ-ຈີນ, ໂດຍໄດ້ມີການຕິດຕັ້ງໂຄມໄຟກຳຈັດຍຸງຢູ່ສະຖານທີ່ຕ່າງໆຕາມແລວທາງລົດໄຟລາວ-ຈີນ ເປັນຈຳນວນ 360 ໜ່ວຍ, ພ້ອມທັງຂຶ້ນປ້າຍໂຄສະນາກ່ຽວກັບການສະກັດກັ້ນ ແລະ ຕ້ານພະຍາດດັ່ງກ່າວຢູ່ດ້ານໜ້າ ແລະ ດ້ານໃນສະຖານີ ເພື່ອໃຫ້ຜູ້ໂດຍສານ ແລະ ປະຊາຊົນຮັບຮູ້ ແລະ ສາມາດເຂົ້າເຖິງໂຄງການນີ້ໄດ້ຢ່າງສະດວກສະບາຍ. ໃນອະນາຄົດ, ທາງລົດໄຟລາວ-ຈີນ ແລະ ມູນນິທິ GX ຈະສືບຕໍ່ຈັດຕັ້ງປະຕິບັດ ແລະ ປະກອບສ່ວນເຂົ້າໃນວຽກງານດ້ານສາທາລະນະສຸກ, ຮ່ວມກັນສ້າງສາທາລະນະປະໂຫຍດໃຫ້ແກ່ປະຊາຊົນລາວ, ສືບຕໍ່ເຜີຍແຜ່ຄວາມຮູ້ດ້ານການປ້ອງກັນພະຍາດໄຂ້ເລືອດອອກ ແລະ ພະຍາດທີ່ເກີດຈາກແມງໄມ້ທີ່ເປັນພາຫະນະນຳເຊື້ອໃຫ້ປະຊາຊົນລຽບຕາມແລວທາງລົດໄຟ ເພື່ອຫຼຸດຜ່ອນອັດຕາການຕິດເຊື້ອໄຂ້ເລືອດອອກ ແລະ ສ້າງເສັ້ນທາງລົດໄຟລາວ-ຈີນ ອັນເປັນບ່ອນທີ່ມີກະແສຜູ້ຄົນໄປມາຫຼາຍ ໃຫ້ປາສະຈາກພະຍາດຕິດຕໍ່ທີ່ເປັນອັນຕະລາຍຕໍ່ມວນຊົນ. ຖະໜົນເມືອງເກົ່າຮັ່ນໂຂ ນະຄອນອູ່ຮັ່ນ ເປັນອີກຈຸດທ່ອງທ່ຽວໜຶ່ງທີ່ນັກທ່ອງທ່ຽວຈີນ ແລະ ຕ່າງປະເທດມາແລ້ວຕ້ອງໄດ້ເຂົ້າໄປປັກໝຸດ ຫຼືວ່າເຊັກອິນໄວ້ ເພື່ອສະແດງເຖິງການເດີນທາງມາຮອດ ມາເຖິງສະຖານທີ່ທີ່ກາຍເປັນເຂດທຸລະກິດດ້ານການທ່ອງທ່ຽວ. ຖະໜົນເມືອງຮັ່ນໂຂ ນະຄອນອູ່ຮັ່ນ ແຂວງຫູເປີຍ ເປັນສະຖານທີ່ທ່ອງທ່ຽວໜຶ່ງທີ່ນອນໃນກິດຈະກຳທ່ຽວຊົມປະເທດຈີນຊອກຮູ້ອູ່ຮັ່ນ ປະຈຳປີ 2025 ຈັດຂຶ້ນລະຫວ່າງວັນທີ 6 ຫາ 14 ພຶດສະພາ 2025 ໂດຍສື່ມວນຊົນຈາກຫ້າປະເທດຄື ລາວ, ໄທ, ຫວຽດນາມ, ອິນໂດເນເຊຍ ແລະ ຕຸລະເຄຍ ໄດ້ໄປທ່ອງທ່ຽວເພື່ອສຳຜັດການທ່ອງທ່ຽວລຽບຕາມສອງຟາກຝັ່ງຂອງຖະໜົນແຫ່ງນີ້ ທີ່ປະກອບມີຮ້ານອາຫານ, ໂຮງແຮມທີ່ມີຊື່ສຽງ, ໄດ້ຮັບຄວາມນິຍົມ, ມີຮ້ານສັບພະສິນຄ້າທີ່ທັນສະໄໝ ແລະ ສິນຄ້າທີ່ຫຼາກຫຼາຍ, ສິ່ງກໍ່ສ້າງທີ່ເປັນເອກະລັກສະເພາະ, ມີຫຼາຍຮູບຊົງຂອງຄົນຕ່າງປະເທດທີ່ໄດ້ອາໄສຢູ່ໃນເມື່ອກ່ອນ ເຊັ່ນ ຣັດເຊຍ, ອັງກິດ ເຄີຍສ້າງປະໄວ້, ມີປະຫວັດເກົ່າແກ່ມາຫຼາຍກວ່າ 100 ປີ. ໃນເມື່ອກ່ອນຖະໜົນແຫ່ງນີ້ເຄີຍຖືກນຳໃຊ້ເປັນທ່າເຮືອເພື່ອເປັນການຂົນສົ່ງສິນຄ້າໄປຂາຍຕ່າງປະເທດ, ໂດຍສະເພາະໃບຊາ ຂົນສົ່ງຜ່ານແມ່ນ້ຳຢາງຊີກຽງ. ປັດຈຸບັນຖະໜົນເມືອງເກົ່າຮັ່ນໂຂ ບໍ່ພຽງແຕ່ກາຍເປັນຈຸດທ່ອງທ່ຽວທີ່ພັກຜ່ອນ, ພົບປະ, ກິນດື່ມ ແລະ ຖ່າຍຮູບງາມໆເກັບໄວ້ເປັນທີ່ລະນຶກເທົ່ານັ້ນ, ຖະໜົນແຫ່ງນີ້ຍັງໄດ້ຮັບການຮັບຮອງເປັນຖະໜົນທ່ອງທ່ຽວລະດັບຊາດຂອງຈີນໃນປີ 2023 ແລະ ກາຍເປັນຈຸດທີ່ໂດດເດັ່ນທີ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດຕ້ອງໄດ້ໄປສຳຜັດດ້ວຍຕົວເອງ ເມື່ອມີໂອກາດໄດ້ມານະຄອນອູ່ຮັ່ນ. ຟອງສະໝຸດ ຖ່າຍພາບ ຈັນສະໝອນ ລາຍງານຈາກນະຄອນອູ່ຮັ່ນ. ທ່ານຜູ້ຊົມ, ຈາກນີ້ພວກເຮົາຈະພັກກ່ອນ ແລະ ຢ່າງຕໍ່ໄປກັບມາຕິດຕາມຮັບຊົມຂ່າວຕ່າງປະເທດ ແລະ ຂ່າວກິລາ.